ກາບທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ໃນບັນຍາກາດຍາມສວຍມື້ນີ້ທຸກຄົນ. ມື້ນີ້ມີເມນູເດັດໆແຊບໆ ມາກິນເຂົ້າເຊົ້ານຳກັນເດີພີ່ນ້ອງ ມາປັ້ນເຂົ້າເຊົ້ານຳກັນ. ມື້ນີ້ມີເມນູກ້ອຍຂົມ ກ້ອຍຂົມພີ່ນ້ອງ ເນື້ອຄວາຍ ເນື້ອຄວາຍ ມາແຊບໆນຳກັນທຸກຄົນ. ເຫັນແລ້ວບໍ່ນີ້? ໂອ້ຍ ທຸກຄົນເອີຍ ເນື້ອໃໝ່ໆສົດໆເລີຍ. ເຊົ້ານີ້ເພິ່ນລົ້ມຄວາຍໂຕໜຶ່ງ ທາງນີ້ກໍເປັນຂອງມັນທຸກຄົນ. ມາ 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 ກິນກັນເດີ ມາກິນກັບແມ່ບ້ານຜູ້ລະຖ້ວຍນີ້. ແມ່ບ້ານເພິ່ນກິນກ່ອນແລ້ວທຸກຄົນເອີຍ ເພິ່ນຢາກກ່ອນແລ້ວ. ມາ ມາ ມາແຊບໆນຳກັນ ຢູ່ບ້ານໄຮ່ບ້ານນາເຮົາພີ່ນ້ອງ. ເຂົ້າໃໝ່ສົດໆຮ້ອນໆ ອາຫານແຊບ ອາຫານແຊບພີ່ນ້ອງເອີຍ. ໂອ້ຍ ຂາວເອີຍ ຄັກໆ ຂາວ ໂຕ ຂາວອີ່ຫຼີ ຂາວອີ່ຫຼີພີ່ນ້ອງເອີຍ. ກ້ອຍຂົມ ກ້ອຍຂົມພີ່ນ້ອງ ອຳລຳເລີຍ ອຳລຳເລີຍພີ່ນ້ອງເອີຍ. ເບິ່ງ ບໍ່ຢາກພັນລະນາເລີຍພີ່ນ້ອງ. ເພິ່ນລົ້ມມາໃໝ່ໆສົດໆເຊົ້ານີ້ ເນື້ອຄວາຍ ເນື້ອຄວາຍ. ເດືອນ 12 ແລ້ວໜາວພີ່ນ້ອງເອີຍ ລົມກໍແຮງໆຢູ່ນາ. ຂົ້ວຂະໝອງພີ່ນ້ອງເອີຍ ຂະໝອງຄວາຍ. ກິນໃນໃບມະຂາມ ຍາມນີ້ຂຶ້ນກັບໝາກມັນ ຊິເອົາໄປ. ຢູ່ຖຽງນາພີ່ນ້ອງ ຢູ່ທົ່ງໄຮ່ທົ່ງນາ ບໍ່ແມ່ນຢູ່ບ້ານເດີ. ມ່ວນແຮງ. ແຊບເດ້ໝົກຂະໝອງນີ້. ເບິ່ງ ແມ່ນເຮັດຫຍັງ? ໝົກຂະໝອງພີ່ນ້ອງ ນົວຄັກອີ່ຫຼີພີ່ນ້ອງ ແຊບ ແຊບ. ໂອ້ຍ. ກິນໝົດ. ໃສ່ບໍ່ເຜັດເລີຍ. ແຊບໆ ພີ່ນ້ອງເອີຍ. ກິນແລ້ວ ກິນແລ້ວ. ເອົານຳເພິ່ນ 500 ທຸກຄົນ ຫຼາຍເດ້ ເນື້ອງົວ ເນື້ອຄວາຍທຸກຄົນເອີຍ. ລົມໜາວເລີຍພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາ ເດືອນ 11 ແລ້ວ. ເດືອນ 12 ອອກໃໝ່ມື້ນີ້. ອອກເດືອນ 12 ແລ້ວເພິ່ນວ່າ ອອກໃໝ່ມື້ນີ້. ເດືອນຄ່ຳມື້ນີ້. ເດືອນ 12 ຄ່ຳ 1 ເດືອນ 12 ລາວ. າມັນພີ່ນ້ອງເອີຍ. ກິນເຂົ້າໃໝ່ແລ້ວພີ່ນ້ອງ. ພໍດີອາຫານແຊບໆ ພໍດີເຂົ້າຈັງຫວະໂລດພີ່ນ້ອງເອີຍ. ຂົມລຳໆ ພີ່ນ້ອງ. ມາເດີ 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 ມາເດີທຸກຄົນ ມາແຊບໆນຳກັນເດີ. ເຂົ້າກໍແຫ້ງໝົດແລ້ວ ຝົນລົມແຮງນີ້ພີ່ນ້ອງເອີຍ. ກິນບໍ່ເບິດພີ່ນ້ອງເອີຍ. ເອົາເນື້ອນຳເພິ່ນເຊົ້ານີ້ ເພິ່ນກໍຊອຍຈຸຄາໂຄງພີ່ນ້ອງ ກິນນຳເພິ່ນຄາໂຄງຢູ່ພຸ້ນກໍ ໂອ້ຍ ຈັ່ງແມ່ນແຊບພີ່ນ້ອງ ຕັບຫວານພີ່ນ້ອງ ໃສ່ນຳເພິ່ນ ໂອ້ຍ ບໍ່ໄດ້ຢາກພັນລະນາເລີຍພີ່ນ້ອງ ກິນຄາໂຄງກໍແຊບ. ບາດນີ້ແມ່ບ້ານເພິ່ນມາເຮັດກ້ອຍຂົມຢູ່ບ້ານ ຢູ່ຖຽງນາພີ່ນ້ອງ ມາກິນກະ ກ້ອຍກໍກິນບໍ່ເບິດທຸກຄົນ. ຖືວ່າຄລິບກໍຊິໄດ້ຈົບລົງສ່ຳນີ້ ກໍຂໍກາບຄຳວ່າສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ຝາກຕິດຕາມຄລິບໜ້າ.